າບທັກທາຍສະບາຍດີ ສະຫວັດດີເດີຈ້າທຸກຄົນ ສະບາຍດີເນາະທຸກຄົນເນາະ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະ ຕ່າງປະເທດ ທົ່ວທຸກມຸມໂລກ ທີ່ເຂົ້າໃຈໃນພາສາລາວ ພາສາໄທເນາະ ທຸກຄົນເອີຍເນາະ. ເຫັນຢູ່ບໍ່ພີ່ນ້ອງ? ແຈ້ງຢູ່ບໍ່ ຫຼືວ່າມືດເນາະ? ຢາກແປງໄຟກ່ອນ. ສ່ຳນີ້ພໍເນາະ ຢ່າມັນແຈ້ງໂພດ. ຊ່ວງນີ້ກໍເປັນຍາມໄຮ່ຍາມນາເນາະທຸກຄົນ. ດຽວມື້ນີ້ຕູ້ສິດຊິມາເກີ່ນກ່ອນ ຊິມາເວົ້າເລື່ອງນ້ອງມະນາວແດ່ໜ້ອຍໜຶ່ງທຸກຄົນເນາະ. ທຸກຄົນສົງໄສຢູ່ບໍ່ວ່າເປັນຫຍັງນ້ອງມະນາວຄືບໍ່ເຫັນມາຫາຕູ້ສິດເນາະ? ເພາະວ່າຕູ້ສິດກໍສົງໄສຄືກັນເນາະ. ທັງທີ່ຊ່ວງຫຼັງໆນີ້ນ້ອງມະນາວຊິມາຫາເລື້ອຍ ມາຫາເລື້ອຍ ມາຫາຕະຫຼອດ ວ່າຊັ້ນຊະເນາະ. ເອົ້າ ລືມພີ່ນ້ອງ ຈະນີ້ສະບາຍດີທັງທຸກຄົນ ບໍ່ວ່າຊິຄົນໄທ ຫຼືວ່າຄົນລາວທີ່ຢູ່ທາງອາເມລິກາ ສ່ວນຫຼາຍເພິ່ນກໍເບິ່ງຄລິບຕູ້ສິດນະພີ່ນ້ອງເນາະ ເປັນພໍ່ຮັກແມ່ຮັກ ເອື້ອຍຮັກອ້າຍຮັກ. ຕູ້ສິດສະບາຍດີພີ່ນ້ອງເອີຍເນາະ. ຊ່ວງນີ້ກໍຍາມນາເດີພີ່ນ້ອງເດີເນາະ ກະເປັນຫຍັງຕູ້ສິດຈັ່ງມາເວົ້າເລື່ອງຂອງນ້ອງມະນາວມື້ນີ້ທຸກຄົນ? ຫຼັງຈາກທີ່ໄດ້ຢາມາໃຫ້ນ້ອງມະນາວແລ້ວ ແລ້ວກໍພານ້ອງມະນາວສັກຢາມາຫຍັງແລ້ວ ນ້ອງມະນາວຫາຍໂຕໄປເລີຍພີ່ນ້ອງ ບໍ່ເຫັນເລີຍເນາະ. ບໍ່ເຫັນມາໃກ້ອ້າຍເພິ່ນເລີຍບາດນີ້ພີ່ນ້ອງ. ຍ້ອນວ່າມີຄົນຫ້າມບໍ່ໃຫ້ລາວມາຫາຕູ້ສິດພີ່ນ້ອງເນາະ. ມີຄົນຫ້າມ ຫຼືວ່າມີຄົນບໍ່ມັກບໍ່ພໍໃຈ ໃຜເຮົາກໍບໍ່ຮູ້ດອກ ໃຜກໍຕູ້ສິດກໍບໍ່ຮູ້ດອກ ແຕ່ມີຄົນບອກ ມີຄົນບອກຕູ້ສິດວ່າບໍ່ຕ້ອງມາໃກ້ເນາະ ບໍ່ຕ້ອງມາໃກ້ຕູ້ສິດ ບໍ່ຕ້ອງມາໃກ້ເຮືອນຕູ້ສິດ ເຂົາບໍ່ແມ່ນຍາດຕິພີ່ນ້ອງມຶງຊີ້ນະ ເວົ້າກັບນ້ອງມະນາວວ່າຊີ້ນະພີ່ນ້ອງເນາະ. ມຶງຊິໄປເຮັດຫຍັງ ມຶງບໍ່ອາຍເຂົາບໍ່ ຊີ້ນະ. ເນາະ ອັນນີ້ມີຄົນບອກມາເນາະ ຂ່າວໆ ມີຄົນບອກ ຜູ້ທີ່ເຂົາຮູ້ຫັ້ນແຫຼະພີ່ນ້ອງເນາະ. ຄົນປະເພດນີ້ກໍຍັງມີຢູ່ເນາະພີ່ນ້ອງ ໃນໂລກນີ້. ຄົນປະເພດນີ້ກໍຍັງມີຢູ່ໃນໂລກເນາະ ທີ່ຕູ້ສິດເຄີຍເວົ້າໄປແລ້ວຄລິບໜຶ່ງ ທີ່ບອກວ່າ ຂໍໂທດເດີພີ່ນ້ອງ ຂໍເວົ້າຫຍາບ ໄອ້ໜ້າໂງ່ຊີ້ນະ ແບບວ່າຂ້ອຍນີ້ໂງ່ ໄອ້ໜ້າໂງ່ ໄອ້ເຫ້ຍ ເປັນຫຍັງແຫຼະ ເພິ່ນຢາກດ່າແຫຼະ ວ່າຫາກິນກັບຄົນໂງ່ ຫາກິນກັບຄົນບ້າ ເພິ່ນເວົ້ານະ ເພິ່ນເວົ້ານະ. ຄລິບນັ້ນຕູ້ສິດເວົ້າຫຼອດໄປແລ້ວເນາະ. ຢ້ານອາດຊິເປັນຄອມເມັນແດ່ກໍມີສ່ວນເນາະ ເພາະວ່ານ້ອງລາວອ່ານໜັງສືເປັນເດ້ ນ້ອງມະນາວ ອ່ານເປັນຢູ່ໃດຜູ້ໜຶ່ງເນາະ ແລ້ວກະອາດຊິມີແນວໃດໜຶ່ງ ແຕ່ເຮົາກໍບໍ່ຈັກເນາະ ບໍ່ຈັກໜາບໍ່ຈັກບາງອີ່ຫຍັງດອກ ຕູ້ສິດກໍແຕ່ວ່າເວົ້າເພິ່ນວ່າ ແບບນີ້ ຄົນແບບນີ້ກໍຍັງມີຢູ່ ຄືຕູ້ສິດເວົ້າວ່າ ນ້ອງມະນາວນະ ລາວເລືອກເກີດກໍຍັງບໍ່ໄດ້ແລ້ວ ເປັນໄປໄດ້ລາວຮອດບໍ່ຢາກເປັນດອກ ແມ່ນວ່າງ່າຍ ໃຜຊິຢາກເປັນບ້າເນາະ. ຕູ້ສິດກໍແປກຢູ່ເດ້ພີ່ນ້ອງວ່າ ເປັນຫຍັງນ້ອງມະນາວຄືບໍ່ເຫັນມາຊ່ວງນີ້ເນາະ ເພາະເພິ່ນວ່າຫວ່ານເຂົ້າກໍຫວ່ານແລ້ວແຕ່ເຫິງແລ້ວ ຫວ່ານເຂົ້ານະ ຫວ່ານແລ້ວຕັ້ງແຕ່ພຸ້ນ ຕັ້ງແຕ່ຕູ້ສິດໄປເອົາຢາໃຫ້ພຸ້ນ ຕັ້ງແຕ່ຕູ້ສິດອັນ ພາໄປຊື້ປຸຍຊື້ຫຍັງເດ້ ຫຼັງຈາກທີ່ອັນຫວ່ານເຂົ້າແລ້ວ ແລ້ວກໍພາເພິ່ນໄປຊື້ປຸຍເດ້ພີ່ນ້ອງເນາະ. ແຕ່ບັດນີ້ເອົາຢາມາປຶບ ເອົາຢາມາປຶບ ຕູ້ສິດພາໄປສັກຢາ ຫຼັງຈາກນັ້ນບໍ່ເຫັນເລີຍ ບໍ່ມາໃກ້ເລີຍພີ່ນ້ອງເນາະ. ແປກຢູ່ເນາະ. ດຽວມີໂອກາດ ຖ້າມີໂອກາດນະ ຊິລົງໄປ ຫາລາວຢູ່ເຮືອນລອງເບິ່ງເນາະ. ແຕ່ມີແມ່ລາວໄດ໋ ຕຸສິດຈັ່ງລົມນຳພີ່ນ້ອງ ຕ້ອງມີແມ່ລາວ ຫຼືວ່າມີອ້າຍນ້ອງລາວນັ່ງຢູ່ທາງຂ້າງ ຖ້າໄປຢູ່ກັນສອງຕໍ່ສອງ ຕຸສິດຈະບໍ່ເຂົ້າໄປເນາະ. ຕຸສິດຮູ້ທັນເກມດີພີ່ນ້ອງ ເພາະວ່າຕ້ອງລະມັດລະວັງໂຕເນາະ. ຕ້ອງລະມັດລະວັງໂຕ ເພາະວ່າມັນກໍມີຢູ່ດອກກຸ່ມໜຶ່ງ ເພື່ອມັນຊິຖ້າໃຫ້ຕຸສິດພາດ ມັນຊິຖ້າໃຫ້ຕຸສິດພາດເນາະ ເພື່ອຢາກແບບເກົ່າ ມັນຢາກເຮັດໃຫ້ FC ມາຖະຫຼົ່ມຕຸສິດແບບເກົ່າເນາະ. ແຕ່ກໍແປກຢູ່ເນາະພີ່ນ້ອງ ຄືວ່າຫັ້ນແຫຼະ ຫາກະຊິມາໄດ້ຍິນນຳຫຼັງວ່າ ມີຄົນສັ່ງຫ້າມບໍ່ໃຫ້ນ້ອງມະນາວມາເນາະ. ຄົນປະເພດນີ້ກໍມີເນາະ ເນາະ ຫ້າມນ້ອງມະນາວບໍ່ໃຫ້ມາໃກ້ ຢ້ານຕຸສິດຊ່ອຍນ້ອງເພິ່ນບໍ່ເນາະ ພີ່ນ້ອງເນາະ. ເນາະ ແລ້ວຜູ້ຫ້າມ ເປັນຫຍັງມຶງຄືບໍ່ຊ່ອຍນ້ອງໂລດເນາະ ເບິ່ງລາວທຸກຍາກກໍພໍປານນັ້ນເນາະ. ເບິ່ງເດີ ມາແຕ່ລະເທື່ອກະເອົາເຂົ້າເອົານ້ຳໃຫ້ເດ້ພີ່ນ້ອງ ເອົາໄກ່ເມືອລ້ຽງ ເອົາເຂົ້າປາຍ ຊ່ວງນະ ຊ່ວງທີ່ລາວມາດຸໆນະ ເອົາໄຂ່ເອົາຫຍັງໃຫ້ເນາະ ແລ້ວກະຕໍ່ຢາໃຫ້ເນາະ ແລ້ວກໍບໍ່ເຫັນລາວເລີຍພີ່ນ້ອງເອີຍເນາະ. ແລ້ວມີໂອກາດຊ່ວຍຊິໄປຖາມລາວວ່າເປັນຫຍັງເນາະ ບໍ່ຕ້ອງຢ້ານເນາະ ຊິບອກລາວວ່າບໍ່ຕ້ອງຢ້ານດອກເນາະ ບໍ່ຕ້ອງຢ້ານໃຜ ແລ້ວກໍບໍ່ຕ້ອງຄິດວ່າເກງໃຈ ແມ່ນຫຍັງ ຕົວທີ່ວ່າອ້າຍຊ່ອຍໄດ້ ອ້າຍກໍຊ່ອຍເນາະ. ແຕ່ມີຫຍັງທີ່ຊ່ອຍໄດ້ກໍຊ່ອຍ ເວົ້າກັນຕົງໆເນາະ ຢາກຂຶ້ນມາຫຼິ້ນມາກໍມາຫຼິ້ນ ບໍ່ແມ່ນວ່າມາແລ້ວ ມາແລ້ວກໍຊິເອົາອັນນີ້ໃຫ້ ບາງທີບໍ່ມີຫຍັງໃຫ້ກໍມາຫຼິ້ນໂລດ. ຖ້າວ່າບາງທີລາວ ຄືນ້ອງມະນາວນີ້ ລາວຊິເປັນພະຍາດໂລກແບບວ່າຕ້ອງຄົນທີ່ເຂົ້າໃຈ ລົມນຳດ້ວຍຄວາມຮັກເນາະ ລົມນຳດ້ວຍຄວາມຮັກ ໃຫ້ເບິ່ງ ໃຫ້ຢູ່ໃກ້ຊິດເຂົາເນາະ ແລ້ວກໍໃຫ້ຄວາມຮັກ ໃຫ້ຄວາມອົບອຸ່ນ. ຖ້າໄປຕອກຢ້ຳ ແຮ່ງເວົ້າວ່າຜີບ້າຜີຫຍັງ ສະເງີະບໍ່ເຕັມນີ້ ແຮ່ງໄປເລີຍເດ້ ລະບົບປະສາດຄົນໄປຊະເນາະ ເຂົາແຮ່ງຄິດຫຼາຍຫັ້ນນະເນາະ. ຮູ້ຂ່າວໄດ້ອີ່ຕົນນ້ອງມະນາວເດ້ພີ່ນ້ອງເອີຍເນາະ ເບິ່ງເຮືອນກໍຈັກມື້ໃດຊິຫັກເຮືອນນະ ເສົາເຮືອນນະຈົນເຊເນາະ ເນາະ ພີ່ນ້ອງເອີຍ ເອົາ ຊີ້ລະເພິ່ນວ່າເນາະ ຄຳສຸພາສິດຄືເວົ້າຫັ້ນແຫຼະ ຄືຕຸສິດເຄີຍເວົ້າຢູ່ເລື້ອຍເນາະ. ແລ້ວຕູ້ຄຳກໍມາແລ້ວໄດ໋ພີ່ນ້ອງ ກັບຕູ້ຄຳກໍບໍ່ມີເວລາໄປຫານ້ອງມະນາວບໍ່ ຫຼືວ່າແນວໃດເນາະ ຫຼືວ່າລຸຍແຕ່ນາຢ່າງດຽວ ຢູ່ໄຮ່ຢູ່ນາພຸ້ນ ຕູ້ຄຳກໍໄດ້ ບໍ່ໄດ້ສູ່ເຫັນເຂົ້າມາບ້ານດອກ. ຕຸສິດກໍຄືກັນ ຕຸສິດກໍບໍ່ໄດ້ໄປທາງໃດ ຢູ່ແຕ່ເຮືອນ ຢູ່ແຕ່ເຮືອນ. ຊ່ວງນີ້ກະວຽກກະບໍ່ໄດ້ສູ້ຫຼາຍປານໃດດອກ ເພາະວ່າເຂົ້າກະບໍ່ໄດ້ສູ້ຊື້ ເພາະວ່າສ່ຳໃດຕອນທ່ຽງກະປິດໂຮງສີ ກະເພາະວ່າຄົນໄປດຳໄຮ່ດຳນາເບິດ. ພຸ້ນ ດຽວຊິບຸກອີກເທື່ອໜຶ່ງ ບາດເຂົ້າ ບາດດຳນາແລ້ວ ຊ່ວງເຂົ້າມານພີ່ນ້ອງ ເຂົ້າມານນີ້ກໍມາອີກເດ້ ມາອີກກຶບໜຶ່ງອີກບາດນີ້ ຂົນເຂົ້າຂົນຫຍັງມາສີກະທຶກນຶກນອງ ອາດຊິເຫັນນ້ອງມະນາວພຸ້ນອີກຊ່ວງນັ້ນເນາະ. ເນາະ ເອົາ ດຽວເວົ້າອີກໜ້ອຍໜຶ່ງເນາະ ຄືນ້ອງມະນາວນີ້ອາດຊິ ໜຶ່ງ ອາດຊິຖືກເວົ້າໃສ່ເນາະ ອາດຊິຖືກເວົ້າໃສ່ທີ່ມາເຮືອນຕຸສິດ ໂດຍບຸກຄົນບໍ່ຫວັງດີ ຫຼືວ່າໃຜກໍບໍ່ຈັກດອກເນາະ. ສອງ ອາດຊິຖືກສັ່ງຫ້າມບໍ່ໃຫ້ມາໃກ້ເນາະ ອາດຈະເປັນເລື່ອງຫຍັງ ເຮົາກໍບໍ່ຮູ້ອັນນີ້ ແຕ່ບອກໄດ້ເລີຍວ່າມາຫາຕຸສິດນີ້ເນາະ ບໍ່ມີສິ່ງທີ່ເອົາສິ່ງທີ່ບໍ່ດີໃຫ້ນ້ອງມະນາວແນ່ນອນເນາະ ມີແຕ່ໃຫ້ສິ່ງທີ່ດີ ໃຫ້ຄວາມຮັກ ໃຫ້ຄວາມອົບອຸ່ນຕໍ່ນ້ອງເພິ່ນ ເທົ່າທີ່ຊິໃຫ້ໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ມັນກໍມີຜູ້ບໍ່ຫວັງດີເນາະ ຜູ້ທີ່ມັນອິດສາຢ້ານລື່ນ ຫຼືວ່າບັງບຽດ ມານເຂົາເອີ້ນເນາະພີ່ນ້ອງເນາະ. ເນາະ ຄຳວ່າເວົ້າ ອັນນີ້ເວົ້າຄົນມີວຸດທິພາວະ ຄົນມີຄວາມຮູ້ ເຂົາເວົ້າແບບນິ້ມໆ ຖ້າເວົ້າແບບຄົນທີ່ໃຈຮ້ອນ ຢາກຮ້າຍ ເວົ້າແບບ ພາສາບ້ານ ບ້ານຕະຫຼາດເນາະ ກໍຄືວ່າມັນຊິມີໝາຄອຍຖ້າກັດ ຄອຍຖ້າເຫົ່າຢູ່ ມັນກໍເລີຍຄືຈັ່ງຄືຕຸສິດນີ້ຢາກຊ່ອຍຄົນຄົນໜຶ່ງໃຫ້ດີ ໃຫ້ເຊົາພະຍາດ ໃຫ້ລາວ ຊີວິດລາວດີຂຶ້ນ ມີຄວາມສຸກ. ບາງເທື່ອຖ່າຍຄລິບໄປ ຜູ້ຫຼັກຜູ້ໃຫຍ່ເຫັນເຂົາກໍຊ່ອຍ ບໍ່ຊ່ອຍ ບໍ່ຝາກເງິນມາກໍໄດ້ ທາງຕຸສິດຊ່ອຍທາງອື່ນກໍໄດ້ ອັນນັ້ນກໍເປັນຜົນດີຂອງນ້ອງມະນາວ. ແຕ່ວ່າມັນຄືວ່າຫັ້ນແຫຼະເນາະ ຖ້າພາສາແບບບ້ານໆ ພາສາຟັງບໍ່ມ່ວນ ຟັງແລ້ວບໍ່ເຂົ້າຫູ ແຕ່ເວົ້າຄວາມຈິງ ຫຼື ຄວາມຈິງໃຈ ກໍຄືວ່າມັນມີເນາະ ມັນມີອັນນີ້ ມີເນາະພີ່ນ້ອງ ອິດສາຢ້ານລື່ນບັງບຽດກັນເນາະ ຫຼືວ່າໝາຫັ້ນແຫຼະເນາະ ຄຳວ່າພາສາແບບເວົ້າຢາກຮ້າຍແບບນັ້ນ ແຕ່ອັນນີ້ເວົ້າພື້ນ ບໍ່ໄດ້ຢາກຮ້າຍດອກພີ່ນ້ອງ ເວົ້າມາຄຶດຊວດ ຄຶດຊວດເນາະ ແລ້ວຕຸສິດກໍເລີຍລອງຖາມເບິ່ງຄົນທີ່ໃກ້ໆນ້ອງມະນາວຫັ້ນນະ ວ່ານ້ອງມະນາວຄືບໍ່ມາເນາະຊ່ວງນີ້ ເພິ່ນກໍເລີຍບອກວ່າມີຄົນອາດຊິຮ້າຍ ຫຼືວ່າຫ້າມນ້ອງມະນາວບໍ່ໃຫ້ມາເນາະ ບໍ່ໃຫ້ມາຫາ. ເວົ້າສ່ຳນີ້ພໍນະທຸກຄົນເນາະ. ແຕ່ກະແລ້ວແຕ່ນ້ອງເພິ່ນ ບໍ່ໄດ້ບີບບັງຄັບ ກໍແລ້ວແຕ່ນ້ອງເພິ່ນ. ຖ້ານ້ອງມະນາວ ມື້ໃດຕົກທຸກໄດ້ຍາກ ທຸກຍາກລຳບາກອີກເນາະ ບໍ່ມີທີ່ເພິ່ງພາອາໄສເນາະ ກະມາຫາໄດ້ ມາປຶກສາອ້າຍສິດຄົນນີ້ໄດ້ ມາຫາ ຫຼືວ່າຢາກໃຫ້ ຄືທຸກຄົນເຫັນແຫຼະ ຕຸສິດພາໄປຕະຫຼາດ ໄປຊື້ປຸ໋ຍ ໄປຊື້ແນວຢູ່ແນວກິນ ກໍໄປ ໄປແບບທີ່ວ່າບໍ່ໄດ້ເອົາເງິນເອົາຄຳໃສ່ນ້ຳມູກນ້ຳມັນເດ້ ຊ່ອຍດ້ວຍຄວາມເຕັມໃຈ ຊ່ອຍຟຣີໆເນາະ. ທັງທີ່ບໍ່ໄດ້ແມ່ນອີກ ຍາດຕິພີ່ນ້ອງ ໄລ່ເຊື້ອໄລ່ສາຍກໍບໍ່ ຄິດວ່າບໍ່ເຖິງກັນດອກເນາະ. ແຕ່ບ້ານດຽວກັນ ບ້ານດຽວກັນ ໃກ້ກັນ ເຮົາຊ່ອຍໄດ້ກໍຊ່ອຍເນາະ. ຍັງເປີດຮັບນ້ອງມະນາວສະເໝີເນາະ ຫວັງດີ ແລະກໍເປັນຫ່ວງເປັນໃຍນ້ອງມະນາວຢູ່ສະເໝີ ພີ່ນ້ອງເອີຍເນາະ. ຕໍ່ຊິໃຫ້ມີຄົນເວົ້າເນາະ ຄົນທີ່ບໍ່ຫວັງດີມາເວົ້າໃສ່ຕຸສິດວ່າຫາກິນນຳຜີບ້າ ຫຍັງຈັ່ງຊັ້ນຈັ່ງຊີ້ ກໍແລ້ວແຕ່ເນາະ. ຂ້ອຍຊິບອກເລີຍວ່າຄອບຄົວຂ້ອຍ ຕົ້ນຕະກູນຂ້ອຍ ຄອບຄົວຂ້ອຍ ຂ້ອຍເນາະ ບໍ່ໄດ້ ເວົ້າເລີຍເດີວ່າມີຢູ່ມີກິນ ບໍ່ໄດ້ແມ່ນຍ້ອນຢູທູບດອກພີ່ນ້ອງ ແຕ່ກໍບໍ່ໄດ້ປະໝາດເນາະ ບໍ່ໄດ້ປະໝາດ. ແຕ່ບອກໄດ້ເລີຍວ່າຖ້າບໍ່ມີຢູທູບ ເຮືອນຕຸສິດກໍມີກິນເນາະ ບໍ່ໄດ້ອາໄສຕົງນີ້ເປັນຫຼັກເນາະ ເວົ້າງ່າຍໆເນາະ ເວົ້າຫຼອນໆຊະເນາະ. ບໍ່ໄດ້ວ່າ ໂອ້ຍ ບໍ່ມີຍອດວິວແຫຼະ ມັນກໍບໍ່ມີເງິນໃສ່ນ້ຳມັນລົດ ນ້ຳມັນລາງໄປຫັ້ນມານີ້ດອກ. ກະຂໍໂທດເນາະ ເພາະວ່າຂ້ອຍບໍ່ໄດ້ຖ້າກິນແບບນັ້ນເນາະ. ຍັງພໍມີທາງຫຼາຍຢ່າງຢູ່ດອກເນາະ ຫາຄ້າຫາຂາຍເອົາກໍໄດ້ດອກພີ່ນ້ອງເອີຍ ຄູ່ມື້ນີ້ເນາະ. ຂໍແຕ່ວ່າເຮົາບໍ່ໄປຄົດໄປໂກງຜູ້ໃດ ໄປຫຼອກໄປລວງໃຜ ມີຫຍັງກໍເວົ້າຄວາມຈິງເນາະ ບໍ່ໄປເປັນ 18 ມົງກຸດແມ່ນຫຍັງເນາະ ພີ່ນ້ອງເອີຍເນາະ. ເວົ້າສ່ຳນີ້ແຫຼະ ພີ່ນ້ອງເອີຍເນາະ ເນາະ. ຄືຊິປະມານນີ້ເນາະ. ສ່ວນເລື່ອງນ້ອງມະນາວ ເອົາມາແຈ້ງເອັຟຊີກ່ອນພີ່ນ້ອງ ເພາະວ່າມີເອັຟຊີ ແລ້ວກໍມີພໍ່ຮັກແມ່ຮັກ ອ້າຍຮັກ ເພິ່ນຖາມວ່າ ເອົາ ນ້ອງມະນາວຄືບໍ່ມາຫຼິ້ນແລ້ວ? ຕຸສິດກໍບໍ່ຮູ້ ຕຸສິດຄິດວ່ານ້ອງມະນາວນັ້ນອາດຊິຢູ່ໄຮ່ຢູ່ນາ ລ້ຽງງົວລ້ຽງໄກ່ ແຕ່ມາຮູ້ນຳຫຼັງວ່າມີຄົນຫ້າມ ມີຄົນຫ້າມ ຫຼືວ່າສັ່ງບໍ່ໃຫ້ນ້ອງມະນາວນີ້ມາໃກ້ເນາະ ມາຫາ ພີ່ນ້ອງເອີຍເນາະ. ກໍເລີຍວ່າຊິມາແຈ້ງຄລິບບອກພີ່ບອກນ້ອງເນາະ ຢ້ານເອັຟຊີນີ້ຄິດຫຼາຍ ຄິດວ່າເອັຟຊີຜູ້ທີ່ເປັນຫ່ວງນ້ອງມະນາວນະວ່າ ເອົ້າ ນ້ອງມະນາວຄືບໍ່ມາຫາແລ້ວຕຸສິດ ບໍ່ແມ່ນຕຸສິດນີ້ຮ້າຍບໍ່ ບໍ່ຢາກໃຫ້ນ້ອງມະນາວມາບໍ່? ບໍ່ແມ່ນເດີພີ່ນ້ອງເດີ. ຄືທຸກຄົນເຫັນນັ້ນແຫຼະ ມາກະເທິງແມ່ ເທິງພໍ່ ເທິງເມຍ ເທິງເອື້ອຍ ເທິງຫຼານ ຕ້ອນຮັບນ້ອງມະນາວເນາະ. ເຂົ້າໃຈວ່ານ້ອງມະນາວລາວເປັນຄົນແບບນັ້ນ ແລະ ເຮົາກະໃຫ້ຊ່ອຍໃນສິ່ງທີ່ເຮົາຊ່ອຍ ແລະ ກະໃຫ້ໄດ້ເນາະ. ໂຕໃດຜິດສອນ ແລ້ວກໍບອກນ້ອງມະນາວ ໂຕໃດຖືກເຮົາກໍບອກ ພີ່ນ້ອງເອີຍເນາະ. ຄືໄປມັນ ລືມເລົ່າແລ້ວບໍ່ເນາະ ຫຼືວ່າຍັງ? ໄປມື້ໄປຊື້ປຸຍນະ ຮາກໃສ່ລົດເຕັມລົດ ພີ່ນ້ອງເອີຍ ກໍບໍ່ໄດ້ວ່າຫຍັງເນາະ. ເພິ່ນບໍ່ເຄີຍ ເພິ່ນບໍ່ເຄີຍ ເພິ່ນເມົາລົດ ທີແລກນັ່ງທາງໃນ ບາດແລ້ວອອກນັ່ງທາງນອກ ຮາກເຕັມເບິດເນາະ. ອັນນີ້ກະຄືກັນເນາະ ນ້ອງມະນາວກັບນ້ອງແດງ ແຕ່ວ່າຕ່າງ ແຕ່ວ່ານ້ອງແດງຕ່າງໜ້ອຍໜຶ່ງ. ນ້ອງແດງນີ້ ຊີວິດຂອງລາວນະ ມີແຕ່ຜູ້ບົງການ ວ່າຊັ້ນຊະເນາະ. ນ້ອງມະນາວກໍມີແຕ່ຢູ່ກັບຄອບຄົວກັບແມ່ ລາວຍັງມີແມ່ເດ້ ແຕ່ນ້ອງແດງນີ້ ໄປທາງໃດກໍຖືກແຕ່ຊີ້ນຳ ຖືກແຕ່ນຳພາ ຖືກແຕ່ຈູງ ວ່າຊັ້ນຊະເນາະ ຖືກແຕ່ຈູງ ໂດຍທີ່ຕັດສິນໃຈເອງບໍ່ໄດ້ເນາະ. ເອົາ ປະມານນີ້ພີ່ນ້ອງ ປະມານນີ້ເນາະ. ສ່ວນເລື່ອງນ້ອງແດງ ດຽວມີຫຍັງຄືບໜ້າຊິເອົາມາແຈ້ງເດີພີ່ນ້ອງເດີ ດ້ວຍຄວາມເປັນຫ່ວງພີ່ນ້ອງເອີຍເນາະ. ຂອບບຸນຂອບຄຸນທຸກຄົນທຸກທ່ານທີ່ຄອຍຕິດຕາມຮັບຊົມຄລິບແຕ່ເລີ່ມຈົນຈົບພີ່ນ້ອງເນາະ. ວັນນີ້ຕຸສິດກໍຊິໄດ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເດີພີ່ນ້ອງເດີ. ສຸຂະພາບແຂງແຮງນຳກັນ ລ່ຳລວຍຕະຫຼອດປີຕະຫຼອດໄປພີ່ນ້ອງ. ສະບາຍດີ.